ອັນນີ້ ພໍ່ຕູ້ສະຫຼອງ ສະຫຼອງເງິນເສຍເມຍບໍ່ໄດ້ບໍ່ພໍ່ໃຫຍ່? ເງິນເສຍເມຍບໍ່ໄດ້ ສະຫຼອງຄວາມເສຍໃຈເນາະພໍ່ໃຫຍ່ເນາະ. ຄັນວ່າເງິນເສຍເມຍໄດ້ນີ້ໂຍ ບໍ່ຈະຊ່ຳນີ້ນະແມ່ນບໍ່? ເອົາອັນ ເອົາໜັກກວ່ານີ້ບໍ່ພໍ່ໃຫຍ່? ເອົາແລ້ວ ກໍກວ່ານີ້ແລ້ວ. ອັນນີ້ນະກໍກິນໄປຊະກ່ອນ ພໍຫອມປາກຫອມຄໍກັນ. ຊ່ຳກັນກັບວ່າ ເວົ້າຄວາມຂີ້ດຽດລະອາຍນີ້ ບໍ່ແມ່ນເວົ້າກັບອັນລູກກັບເມຍຜູ້ທີ່ວ່າປະກັນໄປດອກ. ຊ່ຳກັນກັບເພິ່ນວ່າ ຂ້ອຍນີ້ຄວາມເສົ້າສະຫຼົບໃຈແມ່ນບໍ່ແຫຼະ? ແມ່ນແລ້ວພໍ່ໃຫຍ່. ມັນເປັນແນວໃດ? ເອົາ ມັນເສຍບໍ່ໄດ້ແລ້ວແມ່ນບໍ່? ເງິນເສຍເມຍບໍ່ໄດ້ນີ້ເດ້. ນັ້ນໂຕນີ້ນັ້ນ ຄັນວ່າເງິນເສຍເມຍໄດ້ນີ້ ໂລກໃຜຊິອັນນັ້ນ ເນາະ ມັນກໍດີໃຈແລ້ວແມ່ນບໍ່? ອັນນີ້ມັນຄວາມເສົ້າສະຫຼົບໃຈ. ຍ້ອນຫຍັງ? ເງິນເສຍເມຍບໍ່ໄດ້. ມັນເສຍໃຈເດ້ນີ້ໃດ. ເສຍໃຈໜັກເນາະພໍ່ໃຫຍ່ເນາະ. ເມື່ອເວົ້າລູກເມຍກໍມັນບໍ່ເຂົ້າຂ້າງເຂົ້າຂາກັນແຫຼະ. ຈຳເປັນປະ ຂ້ອຍກໍດີ. ໂອ້ ປະໄດ້ ເປັນຫຍັງເຈົ້າຈັ່ງປະເມຍໄດ້? ມັນແນວມັນປະໄດ້ໃດ ມັນຈັ່ງປະໄດ້ໃດ. ແຕ່ວ່າຊາວໂລກເຫັນຂ້ອຍອອກຄລິບໄປແຕ່ລະບ່ອນນັ້ນ ຈົນຄືກັນກັບຫົວໜ້າເພິ່ນຢູ່ອັນ ຜູ້ອັນພາກຮູບມາໃຫ້ຂ້ອຍເດ້. ໂອ້ ຕູ້ລາວວ່າ ໂອ້ ຈັກບັດຊ່າງ ຂ້ອຍເບິ່ງເມຍເຈົ້ານີ້ບໍ່ແມ່ນເດັກນ້ອຍເດ້ລາວວ່າ. ໂອ້ ໂຍ ກໍບໍ່ແມ່ນແລ້ວ ອາຍຸ 50 ປາຍແລ້ວ. ຈັກບໍ່ເປັນແນວນີ້ລາວວ່າ. ເດັກນ້ອຍມາແຕ່ໃສເນາະພໍ່ໃຫຍ່ເນາະ. ໂອ້ ຂ້ອຍວ່າ ມັນບໍ່ແມ່ນເດັກນ້ອຍເດ້ລາວວ່າ. ບໍ່ ຂ້ອຍເບິ່ງເມຍເຈົ້ານະ ແມ່ນແທ້ວ່າ. ເປັນຫຍັງບໍ່ເອົາເຂົ້າ? ເຂົ້າກໍມີໄດ້ໃນຕິບໃນອັນນັ້ນ. ບໍ່ນະຕຸ ຊິກິນແຕ່ນີ້ບໍ່? ແລ້ວແຕ່ໃດ. ຂ້ອຍນັ້ນຈັ່ງຊີ້ແຫຼະ ຄັນຄອບຄົວກໍພໍເປັນໄປປານນັ້ນແຫຼະ ຂ້ອຍກໍຫາກໍມີແຮງ. ມີແຮງຫຍັງ? ມີແຮງວ່າ ເປັນໜຶ່ງມາເນາະ ເຂົ້ານ້ຳຄວາມກິນກໍວິດແລ້ວ. ເຮັດຢູ່ເຮັດກິນກໍວິດແລ້ວ ງົວຄວາຍກໍວິດໄປ ເບິ່ງ ຜູ້ເບິ່ງຫັ້ນນາ ກໍບໍ່ແມ່ນວ່າອັນນັ້ນນະ ບໍ່ໄດ້ປະໝາດຍາດທ່ານກັບລູກກັບເມຍຈັກເທື່ອ. ມີຄົນມາເບິ່ງຊ່ອຍເນາະພໍ່ໃຫຍ່ເນາະ. ມີຄົນມາເບິ່ງຊ່ອຍ. ບາດນີ້ລົດບໍ່ທັນພໍເດືອນຊ້ຳ ເປັນໄປແລ້ວບາດນີ້. ອັນນີ້ເຫັນແລ້ວບໍ່? ຖືກໝູ່ເຈົ້າກໍຊິຢາກຄືກັນກັບຂ້ອຍນັ້ນ. ໂອ້ ເສຍໃຈແລ້ວພໍ່ໃຫຍ່ເອີຍ. ບໍ່ເສຍ ເຮົາກິນໜັກກວ່ານີ້ແລ້ວ ເສຍໃຈ. ພີ່ນັ້ນ ແມ່ຄູມາ ຂຶ້ນມາພີ້ ມາພີ້ເຈົ້າມາ. ບໍ່ອັນນັ້ນດອກ ຂຶ້ນມາ. ບໍ່ແລມາ ຕ້ອງຢ້ານເນາະພໍ່ໃຫຍ່ເນາະ. ບໍ່ຫັກດອກ. ບໍ່ແລມາ ລຸ່ມໄດ້ພໍ່ໃຫຍ່. ແມງວັນໄດ້ບັດນີ້ໄດ໋ ແມງວັນກິນໄດ້ບັດນີ້. ເຮົາບໍ່ທັນໄດ້ກິນໄດ໋. ພໍ່ແມ່ພີ່ນ້ອງ ຜູ້ມີແຕ່ແນວແຊບໆ ພໍ່ໃຫຍ່ເພິ່ນຈັດ ເອົາແລ້ວ ແນວນີ້ແຫຼະເຈົ້າ. ມາເດີ ມາ ເຊີນເດີ ອ້າຍນ້ອງຜູ້ອັນທີ່ເຫັນແລ້ວກໍຂ້ອຍລົງຄລິບນີ້ ເຊີນເດີ. ມາຮ່ວມແລງຮ່ວມງາຍນຳເດີນີ້. ນີ້ນະ ກິນພັນເຂົ້າປຸ້ນນີ້ ຢູ່ໃນນີ້ແຫຼະ. ຄົນຢູ່ເມືອງນອກເມືອງນາເນາະ ພໍ່ໃຫຍ່ເນາະ. ອັນນີ້ບໍ່ແມ່ນຫຍັງເດ້ນີ້ ລູກຫຼານນະມາອົບອຸ່ນຫົວໃຈອັນນີ້ນະ. ແມ່ນແລ້ວ ເພາະວ່າບໍ່ໄດ້ປະບໍ່ໄດ້ຖິ້ມເນາະ ພໍ່ໃຫຍ່ເນາະ. ເພາະວ່າບໍ່ໄດ້ປະໄດ້ຖິ້ມເດ້ບັດນີ້ນີ້ ມີເຂົ້າປຸ້ນມາພັນແລ້ວນີ້ ມີຊີ້ນໝູກິນນີ້ກໍດີ. ເອົາມາເຊີນເດີ ຜູ້ທີ່ວ່າເຫັນອັນຂ້ອຍລົງຄລິບນີ້ ໃຫ້ຢູ່ດີມີແຮງ. ບໍ່ໄດ້ກິນກໍໃຫ້ອີ່ມໃນທ້ອງໃນໄສ້ໝູ່ເຈົ້າເດີ. ປານນັ້ນລະເນາະ ພໍ່ໃຫຍ່. ເອົາແລ້ວ ຄວາມຮັກຄວາມແພງໄດ໋ນີ້ໄດ໋. ອີ່ຫຼີພໍ່ໃຫຍ່ພີ່ນ້ອງເນາະ. ຊີ້ດອກ ບໍ່ກິນກໍອີ່ມໃນຫົວໃຈພໍ່ແມ່ພີ່ນ້ອງ. ເອົ້າ ບໍ່ກິນໃນຫົວໃຈເດີ ອີ່ມຢູ່ໃນທ້ອງໃນໄສ້ໝູ່ເຈົ້າເດີ. ເອົາ ມາ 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 ບ່າວດອມ ມາ ອັນບ່າວອັນນັ້ນ ຊິລັດ ເຂົ້າມາ ເຂົ້າມາ ກິນ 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 ກິນໄດ້ເນາະພໍ່ໃຫຍ່ເນາະ. ບໍ່ໄດ້ສໍ້ໄດ້ ກິນ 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 ບໍ່ແມ່ນຊິໃຫ້ສໍ້ນັ້ນນີ້ໄດ໋. ຈັ່ງວ່າແນວໃດກໍຢ່າມັນ ຂ້ອຍມັນເສຍໃຈແລ້ວ ເງິນເສຍເມຍບໍ່ໄດ້ນີ້. ກໍຕາມມັນ ຕາມມັນເນາະພໍ່ໃຫຍ່ເນາະ. ຕາມມັນ ແນວໃດກໍບໍ່ຢ່າບໍ່ຍອມດອກ ຂອງແນວນີ້ນັ້ນ. ເອົາໃໝ່ອີກເນາະພໍ່ໃຫຍ່. ເອົາແລ້ວ ຂອງແນວມັນ ອັນຄົນນີ້ມັນເກີດມາຄູ່ມື້ໃດ໋ ເກີດຄືໜໍ່ໄມ້ເນາະພໍ່ໃຫຍ່ເນາະ. ຄືກັນກັບໜໍ່ໄມ້ໃນກໍນີ້ໃດ໋. ປາດ ບໍ່ແມ່ນວ່າທຳມະດາໃດ໋. ໃດກໍຢ່າໃດ໋. ປະຜູ້ນີ້ກໍໄປເອົາຜູ້ນັ້ນກໍໄດ້. ຫັ້ນ ຄ່າຫຍັງ? ຊາວເມືອງ ຢູ່ເມືອງນອງຍັງບໍ່ອຶດເດ້ເນາະພໍ່ໃຫຍ່. ເອົາແລ້ວ ຊາວເມືອງນອງບໍ່ໄດ້ຕາຍທຸກໃດ໋. ມີແຕ່ຄົນງາມໆເນາະພໍ່ໃຫຍ່ເນາະ. ຖາມວ່າຊາວຕື້ກໍຍັງບໍ່ທັນເອົາຜົວຊ້ຳປານນີ້. ເຫັນບໍ່ ເຫັນບໍ່? ຂຶ້ນໄປຫາຊາວຕື້ພຸ້ນໃດ໋. ຊາວຕື້ເອົາແລ້ວພໍ່ໃຫຍ່. ເອົາແລ້ວບໍ່? ຍັງແຕ່ຊາວນັ້ນແຫຼະ. ເອົາຫຍັງອີກບັດນີ້? ຍັງແຕ່ໝໍລາວຍັງ ຊາວຕື້ເອົາແລ້ວ. ໄອ້ນອມເຈົ້ານະຂຶ້ນໄປນະ. ຊາວຕື້ເອົາແລ້ວ. ຍັງແຕ່ຊາວຫຍັງກໍ ເອົາຊາວແຫວນເນາະພໍ່ໃຫຍ່ເນາະ. ຊາວຕື້ເອົາຜົວ ເອົາຊາວແຫວນບັດນີ້ເນາະ. ເອົາຊາວແຫວນ. ບໍ່ອຶດນະເນາະພໍ່ໃຫຍ່ເນາະ. ແຊບ. ມື້ທີ່ວັນລໍຄອຍພໍ່ແມ່ພີ່ນ້ອງເອີຍ. ອັນເດ້ ໃນທີ່ເຮືອນນັ້ນຄຳໝັ້ນນັ້ນເດ້. ຮ້ານຄຳໝັ້ນຂຶ້ນວຽງ. ເອົາຮ້ານຄຳໝັ້ນນະ ອວບໆ. ຊາວແຫວນພໍ່ໃຫຍ່ເອີຍ. ຊາວແຫວນເນາະ. ລູກພໍ່ບ້ານຊາວແຫວນນະ. ຊາວແຫວນນັ້ນແຫຼະ. ເອົາໂລດ. ຄຳໝັ້ນກໍໃຫ້ໂທຂຶ້ນໄປເອົາຜູ້ນັ້ນແຫຼະດຽວນີ້. ຂໍໂທດ ເອົາ ຂໍອະໄພເດີ ບໍ່ແມ່ນວ່າອຳອາຍຂາຍໜ້າໃດ໋. ຂ້ອຍມັກເຈົ້າ ບໍ່ແມ່ນເຈົ້າມັກຂ້ອຍ ຂ້ອຍມັກ. ສາວແຫວນເອີຍ. ຂ້ອຍວ່າເພິ່ນເດ້. ເອີ ຂ້ອຍຄາດຄະເນເມຍນີ້ແຫຼະ. ສູງຈັງ ສູງເຊີນເທີນ ໃສ່ບໍ່ດຽວ. ໂອ້ຍ ເຈົ້າແຊບມາກເລີຍເນາະ. ຖືກໃຈຢູ່ບໍ່ພໍ່ໃຫຍ່ບໍ່? ມື້ໜ້າກິນອີກເນາະ ພໍ່ໃຫຍ່ເນາະ ຖືກໃຈເນາະ. ໂທ ສະຫຼອງປະເມຍເນາະພໍ່ໃຫຍ່. ນ້ອຍແນ່ນອນເນາະພໍ່ໃຫຍ່. ກິນຄຳໃຫຍ່ເຕັມປາກແລ້ວເນາະພໍ່ໃຫຍ່ເນາະ ດີໃຈປະເມຍເນາະ. ອັນນີ້ ຄັກໆໆ ສະຫຼອງປະເມຍເດີນີ້ເດີພໍ່ໃຫຍ່. ເຂົາວ່າ ພໍ່ໃຫຍ່ ແມ່ນຫຍັງ ເຂົາວ່າເຮັດຫຍັງອັນນີ້ ກິນອັນພັນເຂົ້າປຸ້ນ ຫ້າງ ຄືກັນກັບກິນຊີ້ນຫ້າງແຫຼະ ອັນນີ້ກໍກິນຫ້າງ ອັນນີ້ກໍດີ. ຫ້າງກັບເມຍບໍ່? ຫ້າງກັບເມຍ. ເອີ ນຶກວ່າຫ້າງຫຍັງຊິດອກ. ບໍ່ແມ່ນຫ້າງຫຍັງນະ ຫ້າງກັບເມຍ. ຂ້ອຍເສຍໃຈເດ້. ເສຍໃຈບໍ່? ເສຍໃຈຫຼືດີໃຈ? ເອົາ ເສຍໃຈ ໂຍ ເສຍໃຈແລ້ວແມ່ນບໍ່? ເງິນເສຍເມຍບໍ່ໄດ້. ເອີ ກ່ອນມັນຊິເສຍໃຈນີ້ໃດ໋. ຄັນວ່າເງິນເສຍເມຍໄດ້ນີ້ບໍ່ເສຍໃຈແລ້ວ. ເບິດ 10 ປາຍລ້ານພໍ່ໃຫຍ່ ໃຜຊິບໍ່ເສຍໃຈເນາະພໍ່ໃຫຍ່ເນາະ. ຂ້ອຍກໍຄິດຢູ່ຕະກີ້ນະວ່າ ນະ ແນວໃດກໍຕາມ ວ່າອອກພັນສາລາພະເຈົ້າຈັ່ງຊິເຮັດ ເຮັດອັນຮີດຄອງຫັ້ນນະ. ທາງຫົວໜ້າເພິ່ນຢູ່ອັນກະຊວງກໍເອົາຄັກໆເດ້ຕູ້ເອີຍ. ໂອ້ຍວ່າ ຈັກຄັກບໍ່ຄັກ ເບິດຄວາມສາມາດ. ສູ້ເບິດຄວາມສາມາດເນາະພໍ່ໃຫຍ່ເນາະ. ຄືຍ່າງຖ້າເດ້. ຍ່າງຖ້າ ຍ່າງຖ້າກໍບໍ່ຖ້າເດ້ ຍ່າງຖ້າ. ຖ້າເບິດເດ້. ຫໍ່ໃສ່ຫໍ່ໃສ່ເນາະພໍ່ໃຫຍ່ເນາະ. ຄັກເດ້. ກັນຍັບໄປກະໂດດ ຢ່າເຖາະ ມັນເຮີຍນອນ. ເຂົ້າກ້ອງ ເອົາເຂົ້າ ເອົາ ຂຶ້ນກໍໄດ້ເຂົ້າກ້ອງນຳພໍ່ໃຫຍ່ແລ້ວແຫຼະ. ກູຫຼໍ່ນະເຂົາ. ໂອ້ຍ ຢາກເອົາໄປໃຫ້ໝູ່ເຈົ້າ. ເຂົ້າກ້ອງໄດ້ ນີ້ ຄັນຫຼໍ່ໆກໍບໍ່ແລກໍຄືຄົນຄື ກັນ ຍ້ອງບໍ່ແລ ຄົນນັ້ນແຫຼະ ຄັນການນີ້ ຂ້ອຍຈັ່ງວ່າ ໂອ້ຍ ເພິ່ນຈັກຄົນຊິຫຼໍ່ໆນີ້. ຄົນຫຼໍ່ບໍ່ຕ້ອງຊູ້ ໃຫ້ຊູ້ຄົນບໍ່ຫຼໍ່. ຜູ້ສາວຊິມັກເນາະ. ສັນກະລານ້ອຍນີ້ຂຶ້ນ ຄົນງາມ ຂຶ້ນໄປເປັນນາງເອກ. ເອີ ຄືຢູ່ດອກ. ຮະ. ອັນນີ້ລູກຫຼານມາສະໜັບສະໜູນເນາະ. ສະໜັບສະໜູນແລ້ວ. ເອີ ຢ້ານອັນພໍ່ໃຫຍ່ເສຍໃຈ. ຢ້ານແລ້ວ. ເອີ ຢ້ານເສຍໃຈແລ້ວ ລູກເມຍກໍບໍ່ໄດ້ນັ້ນນະ ແລ້ວມາສະໜັບສະໜູນພໍ່ໃຫຍ່. ແນວໃດກໍຂໍຂອບມຸກຂອບໃຈນຳຫຼາຍໆເດີ. ລູກຫຼານກໍດີ ມາສະໜັບສະໜູນນີ້ກໍດີ ກໍບໍ່ໄດ້ອັນນັ້ນດອກ. ເຂົາວ່າຈະເສຍຈັກໜ້ອຍຫັ້ນແຫຼະ. ເສຍທາດຂາດຄູນໄປເດ້ ບໍ່ແມ່ນອັນໃດ ເປັນຈັ່ງຊີ້ແຫຼະ. ບໍ່ເສຍໜ້ອຍກໍເສຍຫຼາຍໜ້ອຍໜຶ່ງເນາະ. ເນາະ ເສຍເມຍ ຄົນເປັນຄົນພໍ່ໃຫຍ່ ໃຜຊິບໍ່ເສຍໃຈເນາະພໍ່ໃຫຍ່ເນາະ. ເອົາເດີ ເກັບປະກັນໄວ້ພໍ່ໃຫຍ່. ຖືກຕ້ອງ.